ໃນວັນທີ 11 ທັນວາ 2025 ທີ່ແຂວງຫຼວງພະບາງ, ກົມສ່ວຍສາອາກອນ ກະຊວງການເງິນ ໄດ້ຈັດກອງປະຊຸມເຜີຍແຜ່ໂຄງການເພີ່ມລາຍຮັບສ່ວຍສາອາກອນພາຍໃນປະເທດແບບທັນສະໄໝຂຶ້ນ, ໂດຍການເປັນປະທານຂອງທ່ານ ສາຍມະໂນລິນ ສິນບັນດິດ ຮອງຫົວໜ້າກົມສ່ວຍສາອາກອນ ກະຊວງການເງິນ, ມີຕາງໜ້າຈາກຂະແໜງການກ່ຽວຂ້ອງ ເປັນຕົ້ນແມ່ນ ສ່ວຍສາອາກອນປະຈຳແຂວງ, ນະຄອນ ແລະ ອາກອນປະຈຳເມືອງເຂົ້າຮ່ວມ. ກອງປະຊຸມດັ່ງກ່າວໄດ້ຮັບການສະໜັບສະໜູນໂດຍທະນາຄານພັດທະນາອາຊີ. ໃນໄລຍະຊຸມປີຜ່ານມາ, ກົມສ່ວຍສາອາກອນໄດ້ຮ່ວມມືກັບອາກອນສາກົນ ໂດຍການເຂົ້າເປັນສະມາຊິກໃນຂອບການຮ່ວມມືຕ່າງໆ ເພື່ອແລກປ່ຽນບົດຮຽນກ່ຽວກັບວຽກງານການຄຸ້ມຄອງລາຍຮັບສ່ວຍສາອາກອນໃຫ້ມີຄວາມຮັດກຸມ, ໂປ່ງໃສ ແລະ ມີຄວາມຍຸຕິທຳ. ລະບົບແທັກລິສໄດ້ເລີ່ມຈັດຕັ້ງຜັນຂະຫຍາຍໃນຂອບເຂດທົ່ວປະເທດ ນັບແຕ່ປີ 2018 ເປັນຕົ້ນມາ ແລະ ໄດ້ສຳເລັດໃນປີ 2022 ຊຶ່ງສາມາດນຳໃຊ້ລະບົບຢູ່ກົມສ່ວຍສາອາກອນນະຄອນຫຼວງວຽງຈັນ ແລະ 17 ແຂວງ, 148 ເມືອງ, ລວມສາມນະຄອນ ແລະ ຫົກເຂດເສດຖະກິດພິເສດ. ກອງປະຊຸມເຜີຍແຜ່ໃນຄັ້ງນີ້ ຍັງໄດ້ມີການນຳສະເໜີກ່ຽວກັບລະບົບຄຸ້ມຄອງອາກອນທີ່ດິນ, ຄ່າທາງ, ການແຈ້ງມອບອາກອນມູນຄ່າເພີ່ມຈາກ 28 ຫ້ອງມາເປັນ 21 ຫ້ອງ, ການແຈ້ງມອບອາກອນມູນຄ່າເພີ່ມຕາມໂຄງສ້າງນ້ຳມັນ ແລະ ອື່ນໆ, ຮັບຟັງວຽກງານການຄົ້ນຄວ້າສົນທິສັນຍາ ເພື່ອຫຼີກເວັ້ນການເກັບອາກອນຊ້ຳຊ້ອນ ແລະ ສະກັດກັ້ນການຫຼົບຫຼີກການເສຍອາກອນລາຍໄດ້ ເພື່ອຍົກລະດັບຈາກແທັກລິສ 1 ໃຫ້ມີປະສິດທິພາບສູງຂຶ້ນກວ່າເກົ່າ. ໃນນີ້ແມ່ນມີນາຍວຽກການຖ່າຍຂໍ້ມູນຈາກລະບົບເກົ່າສູ່ລະບົບໃໝ່, ໂມດູນການວິເຄາະ, ວິໄຈ, ພັດທະນາໃບເກັບເງິນແບບເອເລັກໂຕນິກ, ວຽກງານສ້າງຄວາມເຂັ້ມແຂງໃຫ້ສ່ວຍສາອາກອນທົ່ວປະເທດ, ສ້າງຫ້ອງຝຶກອົບຮົມໃຫ້ສ່ວຍສາອາກອນປະຈຳແຂວງທີ່ນອນໃນເປົ້າໝາຍຈຳນວນໜຶ່ງ, ປັບປຸງລະບົບຖານຂໍ້ມູນ. ໂອກາດນີ້, ທ່ານ ສາຍມະໂນລິນ ສິນບັນດິດ ໄດ້ຮຽກຮ້ອງມາຍັງບັນດານັກສຳມະນາກອນທີ່ເຂົ້າຮ່ວມໃນຊຸດນີ້ ຈົ່ງຍົກສູງຄວາມເອົາໃຈໃສ່ດ້ວຍຄວາມຮັບຜິດຊອບສູງໃນການຄົ້ນຄວ້າຮ່ຳຮຽນ, ເຊື່ອມຊຶມ, ພ້ອມກັບສົນທະນາແລກປ່ຽນບົດຮຽນຂອງແຕ່ລະບັນຫາກັບນັກວິທະຍາກອນຢ່າງເລິກເຊິ່ງ, ເຮັດໃຫ້ສາມາດເກັບກ່ຽວເອົາບົດຮຽນໄປນຳໃຊ້ ແລະ ສາມາດຖ່າຍທອດຕໍ່ໃຫ້ໄດ້ໝາກຜົນດີທີ່ສຸດ ແລະ ໃຫ້ວຽກງານບໍລິການຜູ້ເສຍອາກອນມີຄວາມເຂັ້ມແຂງຂຶ້ນເປັນກ້າວໆ.